ສະບາຍດີ, ມື້ນີ້ຂ້ອຍຈະມາແນະນຳວິທີເຮັດສາລະບານແບບອັດຕະໂນມັດ. ຕົວຢ່າງມື້ນີ້ເຮົາຈະເຮັດແບບນີ້ເນາະ, ພາກທີ 1 ບົດທີ 1 ພາກກັບບົດມັນຈະຖັດອອກມາໜ້ອຍໜຶ່ງ, ຫົວຂໍ້ຈະຖັດບົດເຂົ້າໄປ, ກໍຄືຍັບຫົວແຖວເຂົ້າໄປໜ້ອຍໜຶ່ງ. ເຮົາມາເລີ່ມຕົ້ນເຮັດກັນເລີຍ. ໃຫ້ເຮົາເປີດໄຟລ໌ເອກະສານຂອງເຮົາຂຶ້ນມາ ແລ້ວສ້າງໜ້າເປົ່າທີ່ເຮົາຈະໃສ່ສາລະບານ. ເຂົ້າມາຕາມນີ້ເລີຍເນາະ, ເລເອົາ ແລ້ວເລືອກເພຈ. ຈະຕັ້ງຫົວຂໍ້ໄວ້ເລີຍ ສາລະບານ. ຫຼັງຈາກນັ້ນກັບມາທີ່ໜ້າໂຮມ ແລ້ວທາສີເອົາຫົວຂໍ້ທີ່ເຮົາຈະເອົາຂຶ້ນໄປເຮັດສາລະບານ ແລ້ວຄລິກໂຕນີ້. ແລ້ວຕັ້ງຊື່ມັນ, ຂ້ອຍຈະໃສ່ເປັນ B1 ເພື່ອແຍກຫົວຂໍ້ນ້ອຍ ຫົວຂໍ້ໃຫຍ່ ແລະ ໃຫ້ມັນຈື່ງ່າຍ. ແລ້ວໃຫ້ກົດໂມດີຟາຍ. ຫຼັງຈາກນັ້ນເບິ່ງໃຫ້ແນ່ໃຈວ່າຟອນໂຕນີ້ຕົງກັບຟອນທີ່ເຮົາພິມໄວ້ແລ້ວບໍ່. ໂຕນີ້ຂອງຂ້ອຍເປັນເພັດຊະລາດໂອທີ ເປັນຟອນ 14 ມັນຕົງກັນແລ້ວ, ສະນັ້ນຂ້ອຍຄລິກໂອເຄເລີຍ. ເມື່ອກີ້ເຮົາສັງເກດເຫັນວ່າບົດກັບພາກມັນຈະຢູ່ເຊິ່ງກັນ, ສະນັ້ນຂ້ອຍຈະເລືອກໂຕດຽວກັນເລີຍ. ບົດທີ 1 ເລືອກ B1 ຄືກັບພາກເນາະ, ເລືອກໂຕດຽວກັນເລີຍ. ສ່ວນຫົວຂໍ້ຂ້ອຍຈະສ້າງອັນໃໝ່ຂຶ້ນມາ ຄືທາສີເອົາມັນ ແລ້ວຕັ້ງເປັນ B2 ຄລິກໂມດີຟາຍ. ໂຕນີ້ຂະໜາດໂຕໜັງສື 13 ຟອນຄືເກົ່າ. ສ່ວນໂຕນີ້ຂ້ອຍຈະປັບມາເບື້ອງຊ້າຍສຸດ ແລ້ວເລືອກຟໍແມັດ ເຂົ້າມາທີ່ພາຣາກຣາຟ. ສ່ວນອັນນີ້ຂ້ອຍຈະເລືອກເປັນເລເວວ 2 ຄລິກໂອເຄ ແລະ ໂອເຄອີກບາດໜຶ່ງ, ເຮົາຈະໄດ້ B2 ຂຶ້ນມາ. ສ່ວນໂຕນີ້ຂ້ອຍຈະສ້າງເປັນ B3 ໂອເຄ B3 ສ້າງເຮັດຫຍັງ? ໂຕນີ້ດຽວຈະອະທິບາຍອີກບາດໜຶ່ງ. B3 ຂະໜາດຟອນ 12 ຫົວຂໍ້ໂຕນີ້ມັນຈະນ້ອຍ ຫຼຸດໂຕນີ້ມາໜ້ອຍໜຶ່ງ. ແລ້ວຂ້ອຍຈະຕັ້ງແບບນີ້ເລີຍ. ໂຕນີ້ປັບໃຫ້ມັນຢູ່ເບື້ອງຊ້າຍສຸດ ແລ້ວເຂົ້າມາທີ່ຟໍແມັດ ພາຣາກຣາຟ ເລືອກເປັນເລເວວ 3 ຄລິກໂອເຄ ແລະ ໂອເຄອີກບາດໜຶ່ງ. ບາດນີ້ມາເລືອກຫົວຂໍ້ໃຫ້ໝົດເລີຍເນາະ. ໂຕນີ້ຂ້ອຍເລືອກ B2 ໂຕນີ້ເປັນ B3 ຫົວບົດຈະເລືອກເປັນ B1 ໂຕນີ້ B2 B2 ສ່ວນໂຕນີ້ B3 ໂຕນີ້ເປັນ B1 ອັນນີ້ B1 B2 ແລະ ໂຕນີ້ B3 ໂຕນີ້ B3. ໃຫ້ເລືອກແຕ່ຫົວຂໍ້ທຳອິດຈົນຮອດຂໍ້ສຸດທ້າຍ. ເມື່ອເລືອກແລ້ວແລ້ວ ໃຫ້ເຮົາກັບມາທີ່ໜ້າທີ່ເຮົາສ້າງຂຶ້ນເມື່ອກີ້ ແລ້ວເຂົ້າມາທີ່ເຣຟເຟີເຣັນໂຕນີ້ ແລ້ວເຂົ້າມາເທເບິນໂຕນີ້ ຄລິກຄັສຕອມນີ້ເນາະ ມັນຈະຂຶ້ນແບບນີ້. ໃຫ້ເຮົາເລືອກອອບຊັນໂຕນີ້ ແລ້ວໃຫ້ເອົາ ເອົາຕົວເລກພວກນີ້ ລຶບຕົວເລກພວກນີ້ອອກກ່ອນ ລຶບອອກໝົດເລີຍ. ກວດສອບໃຫ້ເບິ່ງວ່າໝົດແລ້ວບໍ່. ເມື່ອໝົດແລ້ວ ໃຫ້ເຮົາໝາຍເລກໃສ່ B1 ໝາຍເລກ 1 B2 ໝາຍເລກ 2 B3 ໝາຍເລກ 3 ແລ້ວກົດໂອເຄ. ເຮົາຈະເຫັນຕົວຢ່າງມັນຂຶ້ນມາແບບນີ້ B1 B2 B3 ແລ້ວເຮົາຄລິກໂອເຄເລີຍ. ເຮົາຈະເຫັນວ່າສາລະບານຂອງເຮົາຂຶ້ນມາແລ້ວ. ບັດນີ້ຟອນກັບຂະໜາດຟອນມັນຕ່າງກັນ. ໃຫ້ເຮົາທາສີເອົາທັງໝົດ ທາສີເອົາທັງໝົດ ຈົນທາສີທັງໝົດແລ້ວ ປ່ຽນຟອນໃຫ້ມັນເປັນເພັດສະລາດ. ຂະໜາດຂ້ອຍຈະໃສ່ຢູ່ທີ່ 12. ບັດນີ້ເຮົາມາຕົກແຕ່ງໃຫ້ມັນງາມຂຶ້ນໜ້ອຍໜຶ່ງ. ບົດທີໜຶ່ງນີ້ໃຫ້ເຮົາຄລິກ ໃຫ້ເຮົາເອົາເມົາສ໌ມາຈີ້ໃສ່ບ່ອນເລກ 2 ແລ້ວຄລິກ ດັບເບິນຄລິກສອງບາດ ດັບເບິນຄລິກເລີຍເນາະ ແລ້ວລົບ. ສ່ວນນັ້ນເອົາເມົາສ໌ມາໄວ້ທີ່ບ່ອນນີ້ ແລ້ວດັບເບິນຄລິກ ລົບ ຄລິກລົບຂຶ້ນມາ ກົດສະເປສບາດໜຶ່ງ. ໂຕນີ້ເຮົາປັບໃຫ້ມັນງາມ ເຮົາຕ້ອງລົບເຂົ້າໄປ. ອັນນີ້ກໍເຊັ່ນກັນ ສະເປສບາດໜຶ່ງ. ບົດທີສອງ ດັບເບິນຄລິກໃສ່ເລກ 4 ລົບ. ດັບເບິນຄລິກໃສ່ຈ້ຳເມັດນີ້ເນາະ ແລ້ວລົບ ຄລິກໃສ່ລົບ ເພື່ອໃຫ້ມັນຂຶ້ນມາ. ສ່ວນໂຕນີ້ລົບ. ເຮັດແບບນີ້ຈົນຮອດບົດສຸດທ້າຍເລີຍ. ເມື່ອແລ້ວແລ້ວ ໃຫ້ເຮົາກົດເຊບ. ເຮົາຈະເຫັນວ່າພາກທີໜຶ່ງ ບົດທີໜຶ່ງ ຫົວຂໍ້ທີໜຶ່ງ ຫົວຂໍ້ທີສອງ ຫົວຂໍ້ທີໜຶ່ງນີ້ມັນຈະມີໜຶ່ງນ້ອຍອີກ, ສະນັ້ນມັນຈະຖັດເຂົ້າມາ. ບໍ່ເອົາກໍບໍ່ຕ້ອງເລືອກແຕ່ທຳອິດ ຫຼືວ່າທາສີແລ້ວລົບຖິ້ມເລີຍກໍໄດ້. ສອງອັນນີ້ຈະເປັນ B1 ທີ່ເຮົາເລືອກ, ສະນັ້ນເຮົາເລືອກ B1 ເພື່ອໃຫ້ສອງອັນນີ້ຂຶ້ນມາທາງໜ້າ, B2 ເພື່ອໃຫ້ມັນຖັດເຂົ້າມາ ແລະ B3 ຖັດເຂົ້າມາອີກບາດໜຶ່ງ. ສ່ວນວິທີເຮັດໜ້າເຈ້ຍແນວໃດໃຫ້ມັນຕົງກັບຫົວຂໍ້ຫົວບົດຂອງເຮົາເນາະ, ໃຫ້ຕິດຕາມຄລິບຕໍ່ໄປເລີຍ ແລ້ວກົດເຊບ. ສຳລັບຄລິບນີ້ຂໍສິ້ນສຸດໄວ້ພຽງເທົ່ານີ້. ມັກກົດໄລ້ ຊັບສະໄຄຣບ໌ ເພື່ອເບິ່ງຄລິບຕໍ່ໄປ.